ເນາະພີ່ນ້ອງ ເປີດພາບມາມື້ນີ້ກະເປັນມື້ວັນສຸກເນາະພີ່ນ້ອງ ກະຄືຕຽມການວ່າຊັ້ນຊະເນາະ. ມື້ນີ້ທາງບ່າວນ້ອຍກະເຂົ້າມາຫາທາງສອງແມ່ລູກເພິ່ນຄືເກົ່າຄືເດີມ ກະມາຕຽມການເຂົ້າຂອງສິ່ງຂອງຕ່າງໆນັ້ນແຫຼະ ໂຕໃດທີ່ຍັງຂາດຍັງບໍ່ພໍກະຊິແມ່ນກໍເພິ່ນສົມທົບເຂົ້າກັນວ່າຊັ້ນຊະເນາະ. ເອົາ ກ່ອນອື່ນກະຂໍກາບທັກທາຍສຳບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເດີພີ່ນ້ອງເດີ. ໂຕເນາະພີ່ນ້ອງ ມື້ນີ້ກະບັນຍາກາດກະເຢັນເນາະພີ່ນ້ອງ ກະບໍ່ຮູ້ວ່າຝົນຊິຕົກຫຼືບໍ່ ມື້ນີ້ກັບມື້ອື່ນເນາະ. ກະເບິ່ງໆກັນໄປຫັ້ນແຫຼະພີ່ນ້ອງເນາະ ຕົກຫຼືບໍ່ຕົກກະຈຳເປັນພີ່ນ້ອງ ມື້ອື່ນນີ້ກະໄດ້ ຄືວ່າເປັນມື້ງາມຍາມດີ ຂຶ້ນເຮືອນທາງນ້ອງໃນນາເພິ່ນເນາະ. ກະທາງບ່າວນ້ອຍກະມີງົບຢູ່ ຍັງຄ້າງຍັງຄາຢູ່ ກະເຫຼືອຢູ່ 500,000 ກີບເນາະ ກະຊິສົມທົບເລື່ອງຊື້ນ້ຳ ຫຼືວ່າຊິເຊົ່າຕັ້ງເພິ່ນບໍ່ ຫຼືວ່າຈັ່ງໃດ ຢ້ານຄົນຫຼາຍບໍ່ ຫຼືວ່າໃດໆເນາະ ຢ້ານຝົນຕົກແດ່ ແລ້ວກະຕຽງກະຢ້ານບໍ່ພໍເນາະພີ່ນ້ອງເນາະ ຢ້ານເອົາຕັ້ງມາເສີມວ່າຊັ້ນຊະເນາະ ຢ້ານໃຫ້ເພິ່ນແຂກຄົນທີ່ເພິ່ນນັ່ງ ເພາະວ່າທາງນາຍບ້ານເພິ່ນແດ່ເນາະ ມີນາຍບ້ານກະຢ້ານລູກບ້ານກະມານຳກັບພໍ່ບ້ານແດ່ນະ ຄືມື້ທຳອິດນະ ບອກກະຕອນຍໍເຮືອນກະ ໂອ້ ພີ່ນ້ອງ ບອກ 10 ຄົນ 40 ຄົນມາຍໍຊ່ອຍເພິ່ນເນາະ ກະຖືວ່າທາງພີ່ນ້ອງເພິ່ນກະມາຊ່ອຍຫຼາຍຄົນວ່າຊັ້ນຊະເນາະ ພີ່ນ້ອງເນາະ. ທາງຊາວບ້ານເພິ່ນກະແກ່ລົດປັ່ນເຂົ້າໄປພີ່ນ້ອງ ແກ່ປັ່ນເຂົ້າ ລາວກະໄດ້ ເນາະພີ່ນ້ອງ ກະເບິ່ງໆກັນໄປນີ້ແຫຼະພີ່ນ້ອງເນາະ. ສຳລັບນ້ຳເນາະພີ່ນ້ອງ ບ່າວນ້ອຍຄິດວ່າຊິເອົາປະມານ 10 ຕຸກເນາະ ເບິດຫຼືບໍ່ເບິດ ເຫຼືອ ມັນເຫຼືອກະດີເນາະພີ່ນ້ອງ ເພາະວ່າເອົາໄວ້ໃຫ້ທາງອັນຄອບຄົວເພິ່ນໃຊ້ເລີຍປະມານນີ້ພີ່ນ້ອງເນາະ. ແລ້ວກະຕັ້ງກະຊິປະມານ ເອົາຈັກປະມານ 10-20 ໜ່ວຍນີ້ແຫຼະເນາະພີ່ນ້ອງເນາະ. ເລື່ອງນັ້ນກະນັ່ງຕຽງນຳ ຫຼືວ່າຈັ່ງໃດ ກະເບິ່ງໆກັນໄປຕື່ມອີກຈັກໜ້ອຍເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງນີ້ ເຮົາເຂົ້າໄປເບິ່ງບັນຍາກາດຢູ່ໃນເຮືອນເພິ່ນກັນເລີຍເນາະພີ່ນ້ອງເນາະ. ໄປ ນ້ອງໃນນາເພິ່ນເຮັດຫຍັງອັນນີ້ ຂົນຫຍັງນະ? ຂົນຫຍ້າ ຂົນຫຍ້າພີ່ນ້ອງເນາະ. ຂີ້ເລື່ອຍກະ ໂອ້ ຂີ້ເລື່ອຍກະມີປະໂຫຍດເດ້ພີ່ນ້ອງເອີຍ. ທາງຊ່າງລາວກະມາມື້ນີ້ເນາະ ເມື່ອວານນີ້ບໍ່ໄດ້ມາ. ສະບາຍດີຊ່າງ. ສະບາຍດີ. ວານນີ້ໄປໃດ ບໍ່ໄດ້ມາ? ບໍ່ໄດ້ໄປ ຝົນຕົກແດ່. ຝົນຕົກ ກະຄົນເສຍໃນບ້ານ ຄົນເສຍໃນບ້ານ. ໂດຍ ໂອ້ ຜູ້ເຖົ້າຜູ້ໜຸ່ມ? ຜູ້ເຖົ້າ. ເພິ່ນອັນນັ້ນແຫຼະເນາະ. ໂດຍ ເພິ່ນເປັນຫຍັງເກາະ? ວ່າອາຍຸເພິ່ນໝົດແລ້ວ. ອໍ ອາຍຸເພິ່ນໝົດ ວ່າງ່າຍກະກະສຽນແລ້ວເນາະ. ໂດຍ ເພິ່ນກະເບິດອາຍຸສົງໄຂເພິ່ນນັ້ນແຫຼະພີ່ນ້ອງ. ມື້ນີ້ມາຈັກຄົນມື້ນີ້? ກໍຊິມາສອງ ຍັງບໍ່ເຫັນເພິ່ນ. ອໍ ມານຳຫຼັງບໍ່? ໂດຍ ມື້ນີ້ຊິທາສີແລ້ວບໍ່ມື້ນີ້? ແລ້ວ ແລ້ວພາຍນອກ ພາຍນອກແລ້ວເນາະ. ຕົກແຕ່ງຫັ້ນ ບໍ່ເປັນຫຍັງ ດຽວແລ້ວຂຶ້ນເຮືອນຂຶ້ນຊານກ່ອນ ຈະມາຕົກແຕ່ງໃໝ່ເນາະ. ມື້ນີ້ແມ່ຄຳຕາບໍ່ຢູ່ບໍ່ ນ້ອງແນນາ? ໂດຍ. ເພິ່ນໄປໃສ? ໄປຊື້ໝາກພິກ. ໂອ້ ເຂົ້າຕະຫຼາດວ່າຊັ້ນຊະ ໄປຊື້ບັກພິກ. ໂອເຄ ອະນາໄມທາງນ້ອງແນນາໃຫ້ ທາງນ້ອງແນນາເພິ່ນອະນາໄມໃຫ້ຊ່າງເພິ່ນທາສີ. ມື້ນີ້ຄືຊິເລັ່ງແລ້ວພີ່ນ້ອງເອີຍ. ໂອ້ ລະວັງສຽມຫວັດຫົວ. ເອົາຂີ້ເລື່ອຍອອກເນາະ. ໂອເຄ ແລ້ວກໍຍ້າຍສັງກະສີບໍ່ ຫຼືວ່າບໍ່ຍ້າຍ? ຍ້າຍສັງກະສີອອກບໍ່ ຫຼືວ່າຈັ່ງໃດ? ເອົາ ສະບາຍດີພີ່ນ້ອງແດ່. ສະບາຍດີ. ໂອ້ຍ ສະບາຍດີ. ເອົາ ທາງລູກກະເຮັດໄວ້ອະນາໄມເຮືອນຊານ ທາງແມ່ກະແລ່ນເບິດມື້ຢູ່ດອກມື້ນີ້ ແລ່ນຫາຊື້ເຄື່ອງຊື້ຂອງ ຂອງຢູ່ຂອງກິນເນາະ. ເພິ່ນໄປກັບໃຜ? ຜູ້ດຽວ. ຜູ້ດຽວບໍ່? ຍ່າງໄປ? ແມ່ນ. ໂອ້ ຍ່າງເຂົ້າຈຸດສຸມພີ່ນ້ອງເອີຍ ຍ່າງເຂົ້າຈຸດສຸມ. ຖິ້ມພາກທາງ ຝົນກໍຍັງຕົກຢູ່ເນາະພີ່ນ້ອງ. ຖິ້ມໃສນະ? ຖິ້ມພຸ້ນບໍ່? ຂີ້ເລື່ອຍແທ້ຈິງແລ້ວກໍມີປະໂຫຍດຫຼາຍເດ້ພີ່ນ້ອງ ຖ້າວ່າເຮົາມີເຄື່ອງມືເນາະ ຫຼາຍ. ບາງຄົນກໍຕ້ອງການຫຼາຍ ບາງຄົນໄປເຜົາຖ່ານ ບາງຄົນໄປເຮັດໂນ່ນນີ້ນັ້ນ ອັດຖ່ານກໍໄດ້. ດຽວຂຶ້ນໄປເບິ່ງກ່ອນ ຮອດໃສຂັ້ນໃດແລ້ວພີ່ນ້ອງເນາະ. ເບິດຈັກຖັງລະສີນີ້? ບໍ່ທັນໝົດ. ຖັງລະ. ຫຼັກລ້ານ ຫຼັກຮ້ອຍ ຫຼັກລ້ານ ຫຼັກພັນ ກໍວ່າກັນໄປ. ຢ້ານແຕ່ໄມ້ອັນທີ່ວ່າມັນເປັນອັນນະ ຢ້ານໄມ້ຫຍັງກໍ ໄມ້ກອກ ບຶ້ມເລີຍ. ໄມ້ກອກເຫຼື້ອມ. ໄມ້ກອກເຫຼື້ອມ ຫັກໄວຄືຫຍັງນີ້. ແກ່ນມັນບໍ່ທົນເນາະ. ແຫ້ງໄວອີ່ຫຼີເນາະ. ແຫ້ງບໍ່? ແຫ້ງໄວເນາະ. ຖືກແດດ. ແມ່ນ. ບໍ່ຮອດຊົ່ວໂມງ ຖືກລົມຖືກແດດ. 30 ນາທີ. ເອີ ແຫ້ງ. ລູກກິ້ງນີ້ທາແລ້ວເຮົາຕ້ອງໄດ້ລ້າງເລີຍເນາະ. ແມ່ນ. ບໍ່ລ້າງມັນແຂງໂຕ. ລ້າງໃສ່ນ້ຳຫຍັງ ທິນເນີບໍ່? ບໍ່ ລ້າງໃສ່ນ້ຳ. ລ້າງໃສ່ນ້ຳກໍໄດ້ເນາະ. ສີນ້ຳ ລ້າງໃສ່ນ້ຳ. ສີນ້ຳ ບໍ່ແມ່ນເປັນສີທິນເນີ. ໂອ້ ໄດ້ຍິນແຕ່ສຽງລົດປັ່ນເຂົ້າພີ່ນ້ອງ ລົດປັ່ນເຂົ້າ ຕະລົມ ຕະລົມ ຕະລົມ. ເສຍຢ່າງດຽວພີ່ນ້ອງເນາະ ຜູ້ ຝົນຕົກຮຳເຂົ້າ ແຕ່ລະຄົນກໍໄດ້. ຂະໜາດຕໍ່ເຟືອງສູງ ຕໍ່ເຟືອງຕ່ຳ ເກີດງອກອີກແລ້ວ ເຂົ້າເກີດງອກ. ນາເຈົ້າແລ້ວລະຊ່າງ? ຍັງ. ຍັງໂຕເຂົ້າງັນບໍ່? ຍັງແຕ່ເຂົ້າງັນ. ເອີ ໄດ້ຈັກສອບແລ້ວເຂົ້າດໍເຮົາ? ໄດ້ສອບໜຶ່ງ ສອບເຂົ້າປູກ ອັນນັ້ນບໍ່? ໄດ້ 15. 15 ຮະ? ໄດ້ 15 ສອບ. 15 ສອບບໍ່? ໂດຍ. ຍັງຫຼາຍເຕີບບໍ່? ຍັງຫຼາຍເລີຍ. ໂອ້ ຍັງບໍ່ທັນເຄິ່ງ. ຍັງບໍ່ທັນເຄິ່ງຊ້ຳເນາະ. ອັນນັ້ນກໍຊອງປິດ. ມັນຫັກ ມັນບໍ່ເປັນນະ ແຕ່ມັນເປັນໄດ້ຢູ່ 20 ປາຍ. ເອີ ເປັນເນາະ. ຍັງໄປເຂົ້າແບບນີ້ແຫຼະ ເຂົ້າພັນ 11 ນີ້. ທາງນີ້ແຫ້ງໄປແລ້ວເນາະ. ແຫ້ງແລ້ວ. ທາເສົານີ້ບໍ່ນີ້? ເສົານີ້. ໂຕນີ້ແຫ້ງແລ້ວ ບາດນີ້ກໍທາອີກລອບໜຶ່ງບໍ່? ນັ້ນແຫຼະ. ລໍໃຫ້ມັນແຫ້ງ ບາດນີ້ກໍທາເລີຍ. ໂອ້ ນັ້ນຫັ້ນໄດ້ແລ້ວ. ສອງ ໄດ້ແລ້ວ ຖ້າໃຫ້ມັນຮອບກ່ອນ ຢ້ານບໍ່ພໍສີ. ສີພໍກໍແລ່ມອີກ. ອໍ ເອົາຕາມສ່ຳງົບ. ເວົ້າງ່າຍໆ ກໍທາລວດແລ້ວ ແລ້ວເລີຍເນາະ. ນັ້ນແຫຼະ. ມັນແຫ້ງແລ້ວເຮົາກໍທັບໄປເລີຍ. ທັບໄປເລີຍ. ໂອ້ ແບບວ່າເຮົາບໍ່ໄດ້ທາແບບໃຫ້ມັນແລ້ວເຄິ່ງ. ແມ່ນ. ແບບວ່າທາແລ້ວໃນໂຕເລີຍ. ແຕ່ກໍບໍ່ໄດ້ຄິວສີ. ແມ່ນ. ສີນ້ຳ ບໍ່ຄິວປານໃດ. ໂອ້ ສີນ້ຳ ສີຕົວນັ້ນ ໂອ້ ປະຕູກັນ. ໂອ້ ບໍ່ໄຫວ ຂ້ອຍເຈັບຫົວອີ່ຫຼີ ຂ້ອຍນະ ຂ້ອຍຍອມ. ຊ່າງຜູ້ໜຶ່ງຫັ້ນ ລາວຫັ້ນທາບໍ່ຮອດປ່ອງເນາະ. ສົມມຸດຮອດປ່ອງນ້ອຍ ວິນ ເຈັບຫົວແລ້ວ ເຈັບຫົວ. ຂ້ອຍກໍບໍ່ໄດ້ ຂ້ອຍກໍໄດ້ ຖືກແບບນີ້ບໍ່ໄດ້ເລີຍ. ແຮງເດ້ສີຕົວນັ້ນ. FC ເພິ່ນກໍເວົ້າຢູ່ ບໍ່ໃຫ້ທາສີແບບນັ້ນ ນີ້ແມ່ນ. ຖືກແລ້ວ ເອົາທາສີນ້ຳ. ສີແບບນັ້ນມັນທາລູກຕິ່ງແນ່ເນາະ. ປ່ອງໜຶ່ງຈັກຊິພໍຈັກບໍ່ລະ. ນ້ຳສ້າງໃນທາງຢູ່ຫົວໂພນນີ້ມັນຊິລົ້ມຢູ່ບໍ່? ໃຊ່. ມັນມີໂພນຢູ່ນະ ໂພນປວກນະ. ເອີ ເປັນຫຍັງ? ເຂົາວ່າຢ້ານອັນນັ້ນ ຊາວບ້ານເພິ່ນທັງແຖວນີ້ມັນຊິໂລ່ລົງ ຂີ້ດິນຊາຍ. ໂອ້ ໂພນກໍໄດ້ເດ. ມັນມີຫົວໂພນ. ໂພນມັນຢູ່ທາງເທິງ ທາງລຸ່ມມັນບໍ່ໄດ້ໂພນເນາະ. ຊາວບ້ານເຂົາວ່າທັງບໍ່ໄດ້ ນ້ຳຢູ່ໃນນີ້. ບໍ່ ມັນເປັນບ່ອນຫັ້ນນະ ກໍຖືວ່າມັນເປັນແຖວມັນອ່າງນ້ຳນະ. ດຽວຢູ່ໃກ້ໆກໍບໍ່ມີນ້ຳກໍມີ. ເຈົ້າຊິທາງໄດ້ຢູ່ບໍ່ຊະ? ຮະ? ແຖວນີ້ທາງໄດ້ຢູ່ບໍ່? ນ້ຳບໍ່? ແມ່ນ. ໄດ້ຢູ່ ດຽວມັນ ມັນເຈື່ອນບໍ່? ດຽວມັນເຈື່ອນ. ມັນບໍ່ເຈື່ອນດອກ ດິນນັ້ນ. ມັນມີຫົວໂພນຢູ່ໃນກໍໜໍ່ໄມ້ນະ. ທາງລຸ່ມກໍເປັນດິນຊາຍບໍ່? ມັນຊິເປັນດິນແຮ່ບໍ່? ດິນແຮ່ ດິນທີ່ມັນເຈື່ອນນີ້ມັນເປັນດິນແຮ່ບໍ່? ດິນຊາຍ. ດິນຊາຍບໍ່? ແມ່ນ ເຈື່ອນ. ຫີນແຮ່ ຫີນແຮ່ຫັ້ນບໍ່ເຈື່ອນ. ໂອ້ ຫີນແຮ່ບໍ່ເຈື່ອນ. ບາງເທື່ອມັນເປັນແຖວນ້ຳມັນເຄັມຫັ້ນນະ. ແຖວໜຶ່ງກໍບໍ່ໄດ້ເຄັມກໍມີ. ນີ້ໆ ແຖວໂຕນີ້ ໂຕນີ້ຄັນວ່າເຄັມກໍເຄັມບໍ່ ໂຕນີ້ເນາະ ເພາະວ່າມາແຕ່ເຊເນາະ. ແຖວນີ້ເຄັມເບິດບໍ່? ຈັ່ງວ່ານີ້ ຊິບໍ່ເຄັມຕິ. ທົດລອງເບິ່ງ. ມັນເປັນແຖວ ມັນເປັນອ່າງ ມັນສາຍນ້ຳ. ສາຍນ້ຳລະຈະເປັນເກືອເນາະ. ແມ່ນ. ຄິດວ່າເຂົາຂູດຂີ້ທ່າກໍມີແຕ່ຫ້ວຍແຕ່ຮ່ອງແຕ່ເຊເນາະ. ເຂົາຂູດກໍໄດ້. ເຫັນເຂົາຕົ້ມເກືອຄັກຢູ່ເດ້ ເຂົາກອງຄັກອີ່ຫຼີເນາະ. ຂ້ອຍຄິດວ່າເຂົາຕົ້ມຂີ້ດິນຊະດອກ ເຂົາກອງຕ່າງຫາກ ໃສ່ແອ່ງ ມີນ້ຳກອງໃສ່ ຕັກນ້ຳໃສ່ ໃຫ້ມັນຢອດລົງເທື່ອລະໜ້ອຍ ຕັບ ມາກອກມາຕອງ. ມາກອງມາຕອງ ມາກອງ ຕັ້ງຕອງໃສ່ຄຸ ໄປຕົ້ມໄວ້. ຄັກວ່າ ໄປເຫັນດ້ວຍຕົວຈິງ. ອ່ະ ມາເບິ່ງຂ້າງໃນກ່ອນພີ່ນ້ອງເນາະ. ຫຍັງອັນນີ້? ໂອ້ຍ ນອນໂຄໂລຢູ່ ກົບ ນອນໂຄໂລຢູ່ໝໍ້ພີ່ນ້ອງເນາະ. ຕຸກນ້ຳຢູ່ນີ້ ຢູ່ລຸ່ມມີສອງພີ່ນ້ອງເນາະ. ອ່ະ ດຽວບ່າວນ້ອຍກໍຊິສັ່ງນ້ຳເລີຍເນາະພີ່ນ້ອງ ເພື່ອບໍ່ເປັນການເສຍເວລາ. ມື້ອື່ນຢ້ານມັນຍາກ ມື້ອື່ນຢ້ານມັນສວຍພີ່ນ້ອງເນາະ. ຖ້າເພິ່ນມາສົ່ງມາຕອນເຊົ້ານະ ຕ້ອງເອົາມື້ນີ້ເລີຍພີ່ນ້ອງເອີຍ. ຢູ່ລຸ່ມນີ້ມີສອງຕຸກ. ດຽວຊິຂຶ້ນມາເບິ່ງທາງເທິງກ່ອນ. ເທິງມີສາມ ລວມກັນແລ້ວເປັນຫ້າພີ່ນ້ອງເອີຍ ຫ້າ ຫົກ. ໂອ້ຍ ເທິງນີ້ມີສີ່ເດ້ນີ້ ສີ່ ຫ້າ ຫົກ ຫົກຕຸກພີ່ນ້ອງເອີຍເນາະ. ຫົກຕຸກກະເພີ່ມໄປເລີຍພີ່ນ້ອງເນາະ ຫຼືວ່າຈັ່ງໃດ? ຊິເອົາຫົກຕຸກບໍ່ ຫຼືວ່າຊິເອົາ 10 ໄປເລີຍ? ບາງທີກໍເອົາ 10 ເລີຍພີ່ນ້ອງເນາະ. ຢ້ານເພິ່ນຕ້ອງການ ຖ້າມັນເຫຼືອກໍເອົາໄວ້ກິນເລີຍຫັ້ນນະ ປະມານນີ້ພີ່ນ້ອງເນາະ. ມັນກໍບໍ່ເສຍຫາຍຫຍັງ ພໍດີເອົາໄວ້ມາໃຫ້ແມ່ເພິ່ນເລີຍ. ໂອເຄພີ່ນ້ອງ ດຽວບ່າວນ້ອຍກໍຊິສັ່ງນ້ຳເນາະ ແລ້ວກໍຊິຫາເບິ່ງເຄື່ອງຕົວໃດມັນຂາດ ບ່າວນ້ອຍກໍຊິສັ່ງມາເພີ່ມອີກພີ່ນ້ອງເນາະ. ມີນ້ຳແລ້ວກໍເອົາຕັ່ງພ້ອມເນາະ. ດຽວບ່າວນ້ອຍກໍຊິປຶກສາທາງທີມງານອີກວ່າຊິເອົາຈັກໜ່ວຍ. ກະບາງທີກໍລໍຖ້າແມ່ເພິ່ນມາກ່ອນຈັ່ງຊິສັ່ງຕັ່ງເນາະ. ລໍຖ້າແມ່ຄຳຕາເພິ່ນມາແຕ່ຕະຫຼາດວ່າຊັ້ນຊະ ເພາະວ່າຕ້ອງໄດ້ໄປຖາມແມ່ເພິ່ນວ່າເພິ່ນເວົ້າຈັກຄົນ ແລ້ວກໍຄິດໄລ່ໃສ່ຄົນເນາະ ປະມວນຜົນອອກ. ສັ່ງຕັ່ງ ຂາກັບກໍຊິໄປສັ່ງຕັ່ງເພິ່ນເລີຍພີ່ນ້ອງເອີຍ. ລໍຖ້າທາງແມ່ເພິ່ນມາກ່ອນເນາະພີ່ນ້ອງເນາະ. ໄປຊະພີ່ນ້ອງ ດຽວໃຫ້ລໍຖ້າທາງແມ່ເພິ່ນມາກ່ອນ. ກະຊິເປັນ EP ຕໍ່ໄປເນາະພີ່ນ້ອງເນາະ. ທາງບ່າວນ້ອຍກະຊິຂໍໂຕອຳລາພໍ່ແມ່ພີ່ນ້ອງກັນໄປກ່ອນ. ເອົາໄວ້ຄລິບໜ້າ EP ໜ້າຈັ່ງພໍ້ກັນໃໝ່ອີກຄັ້ງໜຶ່ງເນາະພີ່ນ້ອງເນາະ. ອັບເດດກັນໄປເລື້ອຍໆ ເບິ່ງກັນໄປຍາວໆ ພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.